ສະບາຍດີ ແລະ ສະຫວັດດີທຸກໆຄົນເດີ ຍິນດີຕ້ອນຮັບສູ່ຊ່ອງແມ່ນ້ອຍ Channel. ມື້ນີ້ຊິພາມາເລາະບຸນຊ່ວງເຮືອບ້ານສີໄຄ ກຳແພງນະຄອນວຽງຈັນເດີ ປະເທດລາວເດີ ມາເບິ່ງນຳກັນຍາວໆເດີຈ້າ. ແຄມຂອງ ເອົາພາບບັນລະຍາຍໃຫ້ເບິ່ງເດີ ທຸກໆຄົນ. ຂໍກົດໄລ ກົດແຊ ກົດຕິດຕາມຍາຍນີ້ເດີ. ເອົາ ພາກັນໄປເບິ່ງຍາວໆເດີຈ້າ. ຂອບຄຸນລ່ວງໜ້າເດີຈ້າ. ນີ້ທາງວັດ ທາງເຂົ້າວັດຍາພະເດີ ທາງໄປທາງແຄມຂອງ. ເປັນບໍລິສັດນ້ຳປະປາສາຂາ ບໍລິສັດນ້ຳປະປາເມືອງສີໂຄດ ສາຂາເມືອງສີໂຄດ ເພິ່ນກໍ່ສ້າງໃໝ່ ເພິ່ນເຮັດໃໝ່ ເພິ່ນຂະຫຍາຍໂຄງການໃໝ່ ວ່ານ້ຳໃຊ້ມັນບໍ່ພຽງພໍຄວາມຕ້ອງການຂອງ ອັນນີ້ອ່າງເກັບນ້ຳປະປາ ຂອງປະຊາຊົນ ເພິ່ນເລີຍຂະຫຍາຍໃໝ່ ເພິ່ນເຮັດສ້າງໃໝ່ ຂະຫຍາຍໄປບັກງາມ ເພາະວ່າການໃຊ້ນ້ຳຍັງບໍ່ພຽງພໍ ເພິ່ນເລີຍຂະຫຍາຍໃໝ່. ແຄມຂອງ. ດູທໍ່ນ້ຳຂຶ້ນເທິງ ແລ້ວກໍເຂົ້ານ້ຳປະປາເພິ່ນເຮັດ. ມາທາງແຄມຂອງ ມາເບິ່ງຊ່ວງເຮືອນຳກັນເດີ ຕາມທຳມະຊາດງາມແຄມຂອງ. ມັນເຂົ້າງານແລ້ວ ງານເບິ່ງຂາຍເຄື່ອງແຄມທາງ ບ້ານບຸນຊ່ວງເຮືອ ບ້ານສີໄຄ ບຸນ ອັນນີ້ກໍວັດ ວັດຍັບສີໄຄ ວັດສີໄຄທາ ເມືອງສີໂຄດຕະບອງ. ອັນນີ້ພາຍໃນງານ ແດດກໍຮ້ອນໆ ຍາມຮ້ອນ ຍາມບ່າຍ. ມາເບິ່ງນຳກັນຍາວໆເດີຈ້າ. ງານບຸນປະເພນີບຸນຊ່ວງເຮືອບ້ານສີໄຄ ເມືອງສີໂຄດ ກຳແພງນະຄອນວຽງຈັນເດີ. ນີ້ຂາຍເຄື່ອງ ໂອ້ ຮ້ານຂາຍເຄື່ອງ ຍາມຮ້ອນເໝາະສົມ. ມຂອງ ເບື້ອງນັ້ນກະທາງດອນ ທາງຝັ່ງໄທ ແລ້ວກະດອນ ດອນຊິງຊູ ໂຕນີ້ດອນຊິງຊູເດີ ຕອນເປັນອອກມາ ເພິ່ນລອງ ເພິ່ນທົດລອງພາຍເຮືອ. ດຽວນີ້ກະບຸນບ້ານສີໄຄກະບໍ່ຢາກຄຶກຄື້ນປານໃດ ບໍ່ຄື 2-3 ປີຫຼັງ ຄຶກຄື້ນຫຼາຍ. ປ່ອຍເຮືອອອກແລ້ວ. ໂອ້ ອ້າວ ບາດນີ້ ຄັນໃດຊິຊະນະນໍ?